ພົບກັບຂ້າພະເຈົ້າ ຈອຍ ສີວິໄລ ເນາະ. ແຕ່ວ່າມື້ນີ້ກໍຊິມາແປກແດ່ພີ່ນ້ອງ, ມື້ນີ້ຊິມາຄ້າມາຂາຍ ຂາຍເຄື່ອງມືສອງພີ່ນ້ອງເອີຍ. ຊ່ວງນີ້ເງິນຂາດມື ອົດໆຢາກໆ ພີ່ນ້ອງ ຈັກຊິເຮັດຈັ່ງໃດ ກໍເລີຍວ່າໄປເອົາເຄື່ອງທີ່ວ່າບໍ່ໄດ້ໃຊ້ແລ້ວຫັ້ນນາ ມາຂາຍ ມາໃຫ້ພີ່ນ້ອງ ຜູ້ໃດສົນໃຈກໍທັກມາເນາະ. ກໍຂາຍບໍ່ແພງດອກພີ່ນ້ອງ ເລີ່ມຕົ້ນຈາກ ຊິເປັນສະລິບເນາະພີ່ນ້ອງເນາະ, ສະລິບຂອງຜູ້ຂ້ານີ້ແຫຼະ ທີ່ວ່າປັດຈຸບັນນີ້ກໍໄດ້ປົດປະຈຳການແລ້ວ ບໍ່ໄດ້ໃຊ້ແລ້ວເນາະ ນີ້ເນາະ ເນາະພີ່ນ້ອງເນາະ. ຂາດແດ່ໜ້ອຍໜຶ່ງເນາະ ຂາດໜ້ອຍໜຶ່ງ ກະຫົວນີ້ກໍຢາກຍານໆແດ່ ຮູໆແດ່ ແຕ່ວ່າກໍຍັງໃຊ້ການໄດ້ຢູ່ດອກພີ່ນ້ອງເນາະ. ເພາະວ່າຜູ້ໃດທີ່ວ່າຊື້ສະລິບຂອງຂ້ອຍເນາະ ໂຕນີ້ນີ້ ຜູ້ໃດຊື້ຊິມີໂປຣໂມຊັນພິເສດເນາະ ຊື້ໜຶ່ງແຖມໜຶ່ງເນາະ ພິເສດເນາະ ຊື້ໜຶ່ງແຖມໜຶ່ງ. ຜູ້ໃດຊິຊື້ສະລິບມືສອງຂອງຂ້າພະເຈົ້ານີ້ເນາະ ໂຕນີ້ກໍຂາດຫຼາຍເຕີບຢູ່ເນາະ. ແລະບໍ່ຕ້ອງຫ່ວງວ່າຊື້ໄປແລ້ວຢ້ານຫົວມັນຍານມັນຫຍັງ ມັນຊິໃຊ້ບໍ່ໄດ້ພີ່ນ້ອງ. ໂຕທີ່ວ່າມັນຂາດ ຂ້ອຍກໍຊິແຖມຝ້າຍກໍກັບເຂັມນີ້ໃຫ້ໄປໃຫ້ນຳເນາະ ເນາະ. ສຳລັບສະລິບຂ້ອຍນີ້ເນາະ ຊື້ໜຶ່ງແຖມໜຶ່ງເດີ ສະລິບຂອງຈອຍ ສີວິໄລ ນີ້ເດີພີ່ນ້ອງເດີ. ຜູ້ໃດຢາກຊື້ໄປນຸ່ງ ຫຼືວ່າຜູ້ແສຜູ້ສາວກະເທາະກະເທີຍຢາກຊື້ໄປດົມຫອມຊື່ນໃຈ ກະອິນບັອກມາຖາມໄດ້ເດີເນາະພີ່ນ້ອງ. ລາຄາບໍ່ແພງ ໂຕລະ 200,000 ກີບເດີພີ່ນ້ອງເດີ. ຊື້ມື້ນີ້ແຖມຟຣີອີກ ຊື້ໜຶ່ງແຖມໜຶ່ງເດີພີ່ນ້ອງເດີ. ເອົາ ແລະສິນຄ້າໂຕຕໍ່ໄປກໍແມ່ນສະລິບຂອງສາວກຸ້ງເນາະ. ໂຕນີ້ສາວກຸ້ງເພິ່ນຝາກມາຂາຍນີ້ເນາະ ກໍຢາກຍານໆແດ່ ເພາະວ່າເພິ່ນໃຊ້ງານມາກໍ 10 ກວ່າປີແລ້ວພີ່ນ້ອງເອີຍເນາະ. ນີ້ເນາະ ໂຕນີ້ສະລິບຂອງສາວກຸ້ງເນາະ ໂຕນີ້ເນາະ ກະແທ້ເນື້ອດີເດ້ພີ່ນ້ອງ ເນື້ອດີເດີ. ແລ້ວກະຕໍ່ມາກະແມ່ນສະລິບຂອງສາວປືເນາະ ກະຊິມີຂາດໜ້ອຍໜຶ່ງພີ່ນ້ອງ ຂາດກະຊິບໍ່ເປັນຫຍັງດອກ ກະຊິແຖມຝ້າຍກໍກັບເຂັມໃຫ້ເນາະພີ່ນ້ອງເນາະ. ນີ້ໆ ຂາດໜ້ອຍດຽວດອກ ບໍ່ໄດ້ຂາດຫຼາຍ ແຕ່ວ່າຍັງໂອເຄ ຍັງໃຊ້ໄດ້ຢູ່ພີ່ນ້ອງ ໃຊ້ການໄດ້ຢູ່ດອກເນາະ. ແລະສຳລັບໂຕທີສາມນີ້ແມ່ນສະລິບຂອງເຈ້ຫຼ້າເດີ ໂຕນີ້ກະຢາກຍານແດ່ໜ້ອຍໜຶ່ງນີ້. ຜູ້ເພິ່ນວ່າສະລິບແຕ່ຄາວເພິ່ນເປັນສາວພຸ້ນໃດ໋ນີ້ ໂຕນີ້ເພິ່ນໃສ່ມານີ້ກະຫົວກະຢາກຍານໆ ແຕ່ວ່າເນື້ອແພກະຍັງດີຢູ່ດອກ. ແລະພີ່ນ້ອງຜູ້ທີ່ວ່າຢາກຊື້ສະລິບມືສອງຂອງສາວປື ສາວກຸ້ງ ຂອງເຈ້ຫຼ້າ